ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບມາແອັດເວັນເຈີກັບການຂີ່ລົດບິກໄບ ຊົມວິວທິວທັດ ມີຄວາມງົດງາມຕາມສອງຟາກທາງ ເຊິ່ງມີພູເຂົາປ່າໄມ້ທີ່ມີຄວາມງົດງາມຫຼາຍ. ຄລິບນີ້ເຮົາຈະໄປເບິ່ງຢູ່ຕາມເສັ້ນທາງມະຫາໄຊ ຍົມມະລາດນາກາຍ ຈະມີຄວາມງົດງາມແນວໃດ ແລະ ມີຄວາມແອັດເວັນເຈີແນວໃດ, ເຮົາໄປຮັບຊົມກັນເລີຍ. ເມື່ອເຮົາຂີ່ລົດມາຮອດເມືອງຍົມມະລາດ ເຊິ່ງເປັນຈຸດໜຶ່ງທີ່ມີໄຮໄລໃນດື່ມນ້ຳຊາກາເຟ ເຊິ່ງກໍບໍ່ໄກຫຼາຍຈາກເມືອງທ່າແຂກ ແຂວງຄຳມ່ວນ ຢູ່ປະມານ 50 ຫຼື 60 ຫຼັກ. ຖືວ່າມາຈຸດນີ້ກໍເປັນຈຸດໄຮໄລໜຶ່ງ ເຮົາສາມາດພັກຜ່ອນ ກາເຟທີ່ມີລົດຊາດແຊບ ແລະ ກໍເປັນສະຖານທີ່ນິຍົມຂອງນັກເດີນທາງຂອງຕ່າງປະເທດ ຫຼືວ່າຄົນລາວທີ່ກາຍໄປມາ ຈະມາແວ່ພັກຜ່ອນເພື່ອດື່ມນ້ຳຊາກາເຟ ແລະ ກໍຊົມວິວທິວທັດ ເຕັມໄປດ້ວຍພູຜາປ່າໄມ້ທີ່ອ້ອມຂ້າງຂອງສະຖານທີ່ດັ່ງກ່າວ. ຖືວ່າຈຸດນີ້ກໍເປັນຈຸດໄຮໄລໜຶ່ງທີ່ກຳລັງມີຄວາມນິຍົມ ແລະ ເປັນຈຸດພັກຜ່ອນທີ່ແບບສະບາຍໆ ສຳລັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຫຼັງຈາກເຮົາດື່ມນ້ຳຊາກາເຟເປັນທີ່ຮຽບຮ້ອຍແລ້ວ, ເຮົາກໍຂີ່ຈາກເມືອງຍົມມະລາດມາເມືອງນາກາຍ ກໍບໍ່ໄກຫຼາຍ ປະມານ 10 ປາຍກິໂລແມັດ ກໍສາມາດມາຮອດຈຸດໜ້າສົນໃຈ ກໍຄືໄຮໄລໜຶ່ງ ກໍຄືມີເຮືອໃຫຍ່ທີ່ຈອດຢູ່ແຄມນ້ຳເທີນ ແລະ ເປັນຈຸດພັກຜ່ອນໜຶ່ງສຳລັບຢາກກິນປາທຳມະຊາດ ຫຼືວ່ານັ່ງຊົມວິວ ຟັງສຽງນ້ຳຄື້ນທີ່ມີຄວາມງົດງາມ, ນົກບິນໄປກາຍມາ ແລະ ກໍເປັນສະຖານທີ່ໜຶ່ງທີ່ເປັນຈຸດພັກຜ່ອນ, ມີຕົ້ນໄມ້ທຳມະຊາດ, ສາມາດຕັ້ງເຕັນນອນ ຫຼື ສາມາດນັ່ງຊົມວິວທິວທັດ ແລະ ກໍອາຫານແບບທຳມະຊາດ. ໄຮໄລຢູ່ນີ້ກໍແມ່ນປາ, ປານິນ ເຊິ່ງເປັນປາທຳມະຊາດທີ່ຢູ່ອ່າງນ້ຳເທີນ, ຈຶ່ງເປັນຈຸດໜຶ່ງເຮັດໃຫ້ພໍ່ແມ່ປະຊາຊົນກໍຫາປາຕາມນ້ຳເທີນ, ເຊິ່ງເປັນຈຸດທີ່ບໍ່ໄດ້ເປັນບ່ອນຈຸດສະຫງວນ. ພໍ່ແມ່ປະຊາຊົນກໍສາມາດຫາປາມາກິນ ຫຼື ມາຊົມໃຊ້ພາຍໃນຄອບຄົວໄດ້. ນີ້ກໍເປັນປາສົດໆທີ່ນຳມາຈາກເມືອງນາກາຍ ແລະ ເປັນສະຖານທີ່ທີ່ມີປາຫຼາຍຂອງເມືອງນາກາຍ ແລະ ອາຫານກໍແບບພື້ນບ້ານເນາະ, ກິນແບບວາຊາບິ ແຈ່ວແຊບໆ ປ່ຽວໆ. ຖືວ່າກິດຈະກຳນີ້ເປັນກິດຈະກຳທີ່ດີອັນໜຶ່ງທີ່ມີສ້າງຄວາມງົດງາມ. ຫຼັງຈາກພັກຜ່ອນ ກິນອາຫານເປັນທີ່ຮຽບຮ້ອຍແລ້ວ ກໍເດີນທາງຕໍ່ໄປຊົມວິວຈຸດໜຶ່ງທີ່ມີຄ່ານິຍົມຫຼາຍ ກໍຄືທ່າຝຣັ່ງ, ເຊິ່ງເປັນຈຸດທີ່ກາຍໄປກາຍມາ ເຮົາຈະເຫັນການໄປມາຂອງພໍ່ແມ່ປະຊາຊົນໃນການເດີນທາງດ້ວຍເຮືອ ແລະ ກໍເປັນພາບທຳມະຊາດທີ່ມີຄວາມງົດງາມຫຼາຍຕາມເສັ້ນທາງ ແລະ ພໍ່ແມ່ປະຊາຊົນກໍໃຊ້ເຮືອເປັນຈຸດຫຼັກທີ່ຂ້າມໄປຫາອີກບ້ານໜຶ່ງຂອງເມືອງນາກາຍເນາະ. ອັນນີ້ກໍເປັນຂົວທີ່ມີຄວາມງົດງາມ ແລະ ສາມາດຂ້າມໄປທາງຫຼັກ 20 ເນາະ ຫຼືວ່າຂ້າມໄປທາງຊາຍແດນຫວຽດນາມ ຈະຜ່ານເສັ້ນນີ້ໄປ ກໍຖືວ່າມີຄວາມສະດວກຫຼາຍໃນການເດີນທາງໄປມາເນາະ. So this trip is really comfortable for traveling for big bike riders, and you will enjoy to pass the Nakai district and see Tha Falang is really nice place for relax and see how is wonderful of the view, and also the You see the local people using by boat for transport the rivers, ນ້ຳເທີນ river to their hometowns, trust by boat. ຂໍຂອບໃຈຫຼາຍແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນຄລິບໜຶ່ງທີ່ສ້າງຄວາມບັນເທີງ ແລະ ສ້າງແຫຼ່ງທ່ອງທ່ຽວແຫ່ງໜຶ່ງທີ່ໃຜມັກຂີ່ລົດບິກໄບ ຊົມວິວທິວທັດຕາມເສັ້ນທາງເມືອງມະຫາໄຊ ຍົມມະລາດ ນາກາຍ ຂອງແຂວງຄຳມ່ວນ, ເຊິ່ງເປັນວິວພາບທຳມະຊາດທີ່ມີຄວາມງົດງາມ ແລະ ເຮົາເຫັນວິຖີຊີວິດຂອງຊຸມຊົນໄປມາທັງສອງຟາກທາງ. Thank you very much, fan club, for watching this clip. Hopefully this clip will make you enjoy and you will be visit Khammuan soon after you see the clip and you can see how it look like, the view on the long side of the street, and then you will enjoy. Please come to visit Khammuan.